ພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ, 5 ເມສາ 1961 ເຖິງ 5 ເມສາ 2026 ໃຫ້ມີບັນຍາກາດຟົດຟື້ນ, ເຕັມໄປດ້ວຍຄວາມໝາຍຄວາມສຳຄັນ. ດັ່ງນັ້ນ, ໃນວັນທີ 31 ມີນາ 2026 ນີ້, ຄະນະນຳແຂວງຫົວພັນ ພ້ອມດ້ວຍພະແນກການ, ໂຮງຮຽນ, ໂຮງໝໍ, ລັດວິສາຫະກິດ, ບໍລິສັດອ້ອມຂ້າງແຂວງ ທັງພາກລັດ ແລະ ເອກະຊົນ, ເຊິ່ງນຳໂດຍສະຫາຍ ຄວັນປະພັນ ເລືອງສີຈັນທອງ ຮອງເລຂາຄະນະບໍລິຫານງານພັກແຂວງ ຜູ້ປະຈຳການ ໄດ້ເຂົ້າອວຍພອນຢູ່ກອງບັນຊາການ ປກສ ແຂວງຫົວພັນ, ເຊິ່ງໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະ ແລະ ນາຍຕຳຫຼວດທົ່ວກອງບັນຊາການ ປກສ ແຂວງເຂົ້າຮ່ວມ. ໃນໂອກາດນີ້, ສະຫາຍ ຄວັນປະພັນ ເລືອງສີຈັນທອງ ໄດ້ຕາງໜ້າຄະນະການນຳແຂວງ ກໍຄືພໍ່ແມ່ພີ່ນ້ອງປະຊາຊົນທົ່ວແຂວງຫົວພັນ ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານ ແລະ ຜົນສຳເລັດໃນຕະຫຼອດໄລຍະທີ່ຜ່ານມາ, ເຮັດໃຫ້ແຂວງຫົວພັນມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນອັນເລິກເຊິ່ງ. ກຳລັງປ້ອງກັນຄວາມສະຫງົບແມ່ນກຳລັງປະກອບອາວຸດທີ່ມາຈາກປະຊາຊົນ, ໂດຍປະຊາຊົນ, ຮັບໃຊ້ປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນບັນດາເຜົ່າ, ຢູ່ພາຍໃຕ້ການນຳພາຊີ້ນຳເດັດຂາດ, ໂດຍກົງ, ຮອບດ້ານຂອງພັກ ແລະ ການຄຸ້ມຄອງຂອງລັດ, ມີພາລະບົດບາດປົກປັກຮັກສາ ແລະ ພັດທະນາປະເທດຊາດ, ກຳແໜ້ນສະພາບການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ເຊິ່ງຍາມໃດກໍໄດ້ເອົາໃຈໃສ່ສຸມທຸກສະຕິປັນຍາຂອງຕົນເອງເຂົ້າໃນການຈັດຕັ້ງປະຕິບັດວຽກງານການເມືອງຂອງກົມກອງ, ກໍຄືວຽກງານການເມືອງຂອງພັກໃນແຕ່ລະໄລຍະ. ເສີມຂະຫຍາຍມູນເຊື້ອອັນດີງາມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຍັງໄດ້ມອບກະຕ່າຂອງຂວັນອວຍພອນໃຫ້ນາຍ ແລະ ພົນຕຳຫຼວດທົ່ວກອງບັນຊາການ ປກສ ແຂວງຫົວພັນ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນຈັດຕັ້ງປະຕິບັດວຽກງານໃຫ້ສຳເລັດຕາມການມອບໝາຍ. ໃນຕອນທ້າຍ, ພົນຈັດຕະວາ ເພັດສອນ ອິນສຸພັນ ໄດ້ຕາງໜ້າໃຫ້ແກ່ຄະນະພັກ, ຄະນະນຳ, ນາຍ ແລະ ພົນຕຳຫຼວດ ໄດ້ກ່າວສະແດງຄວາມຂອບໃຈ ແລະ ພາກພູມໃຈທີ່ການນຳແຂວງ ແລະ ພະແນກການ, ໂຮງຮຽນ, ໂຮງໝໍ, ລັດວິສາຫະກິດ, ບໍລິສັດອ້ອມຂ້າງແຂວງ ທັງພາກລັດ ແລະ ເອກະຊົນ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄຳອວຍພອນອັນປະເສີດຕໍ່ກຳລັງປ້ອງກັນຄວາມສະຫງົບ ເນື່ອງໃນໂອກາດຄົບຮອບ 65 ປີ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ, ເຊິ່ງຍາມໃດການນຳຂອງແຂວງກໍໄດ້ເອົາໃຈໃສ່ຊີ້ນຳ ແລະ ຊ່ວຍເຫຼືອເບິ່ງແຍງກຳລັງປ້ອງກັນຄວາມສະຫງົບຕະຫຼອດມາ. 5 ເມສາ ໄດ້ວຽນມາອີກແລ້ວ, ປະຊາລາວທຸກເຜົ່າພ້ອມ